ຄົນໝານອີ່ຫຼີເວີຍ ມັນຕ້ອງມີກິດໝານອີ່ຫຼີນີ້. ໝານພີ່ນ້ອງເອີຍ. ແກະໝ້ອງໜຶ່ງ. ບໍ່ເອົາຂີ້ຫຼາຍເດ້ມື້ ເອົາງາມໆ ໄດ້ຫົກ. ໄດ້ກິນ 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 ໄດ້ກິນ. ຕົວໃຫຍ່ ຕົວໃຫຍ່ ຕົວໃຫຍ່. ມັນກໍລົງໄປລຸ່ມກ່ອນຕິ. ລົງໜອງຄືເກົ່າມື້ນີ້. ໂອ້ ອອກເລືອດ ອອກເລືອດເນາະ ອອກ ອອກເລືອດມັນ ອອກເລືອດມັນເດ້ນີ້ ອອກເລືອດປາ. ເຕະໝໍ້ ເອົາໝໍ້ອອກ ເອົາໝໍ້ເບິດ. ມານ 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 ເອົາ. ໝໍ້ນີ້ເອົາຂຶ້ນເບິດກໍບໍ່ແມ່ນຊິກິນເບິດເວີຍ. ຈັບສອງໂຕນະ ຈັບ ແລ້ວສາມສີ່ໂຕຈັບ. ໄດ້ແລ້ວ ໄດ້ແລ້ວ. ເບິ່ງເດີ ຕົກເດີ. ມັນຍັງໜ້າຮັບຜິດຊອບນະ. ເຈົ້າເລີຍຮຸບຄືແນ່ນະ. ບໍ່ ໄປພຸ້ນ ໄປພຸ້ນ ໄປທາງນັ້ນ ໄປ. ລົງໜອງຄືເກົ່າ ມື້ນີ້ລົງໜອງຄືເກົ່າ. ໄປເບິ່ງນະ. ລົງໜອງຄືເກົ່າພີ່ນ້ອງ ບໍ່ວ່າລົງໜອງຕິ ມັນລົງຫ້ວຍຕິ. ໄປຍາວ ເດ້ຫ້ວຍ. ມັນຈະຖ່າຍເຫັນໝົດໜອງຕິ ຖ່າຍແຕ່ແຄມ. ຖ່າຍຜູ້ນຳຕິສຽວ. ເຫັນຢູ່ ເຫັນຢູ່ ເຫັນເບິດຫັ້ນແຫຼະ. ແຄມຫ້ວຍມາເດີພີ່ນ້ອງເດີ ຫາປູຫາປານຳກັນ. ນີ້ໆ ເບິ່ງໃນນີ້. ເອົາຢູ່ນີ້ກ່ອນ ຜູ້ນີ້ ເອົານີ້ກ່ອນ. ເອົາໃຫຍ່ຊະ ເອົາໃຫຍ່ຊະ ຜູ້ຂຽນເອົາໃຫຍ່ກິນ. ເອົາ ເອົາໃຫຍ່ຊະ. ມາ ປາໂທ້ ໃຫຍ່ອີ່ຫຼີ. ຫອຍຫຍັງນີ້? ຫອຍ ຫອຍກາກີຊະ. ນີ້ແຫຼະຄືວ່າເນາະ ເວົ້າເລື່ອງຫອຍນີ້ບໍ່ປະເດີ. ຄິດວ່າຫີນເນາະ ບໍ່ແມ່ນເນາະ. ໂອ້ ໃຫຍ່ອີ່ຫຼີເວີຍ. ໄປໄກ. ເອົາໄປຢຽບເລີຍນີ້ ເຈົ້າຈົກ. ຈົກຫອຍຫວາ? ມັນຕຳ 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 ມັນຕຳນີ້ນະ. ເອົາຈົກ ເອົາແຕ່ຫອຍປາກວາງເດີ. ຕຳນີ້ ຕຳ ຕຳຊິຈັບຫົວມັນນີ້. ຫົວມັນຫຼືຫົວປາ? ຫົວມັນເນາະ. ຊຸມນີ້ລະກິນໂປະ ມັນຄືທີ່ນອນຄືມາລັບໄດ້ ຈອກ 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 ນີ້ບໍ່? ນີ້ບໍ່? ບໍ່ມີ ບໍ່ມີດອກ. ໄປພຸ້ນອີກ. ວິຊາການເພິ່ນມາເລີຍ. ເບິດ ເບິດແລ້ວບໍ່? ໄປ ພໍ ພໍ ພໍ. ມັນເບິດແລ້ວນະ ຕົວໃຫຍ່. ງ່າຍດອກ ມຶງແກງຄືບໍ່ທັນງົມ. ພໍ່ຄົວ ພໍ່ຄົວ ພໍ່ຄົວຢ້ານຖືກແດດເວີຍ. ບໍ່ຫົ່ມໝົດ. ນີ້ວ່າໝົດສົມນະ ເຫັນແລ້ວບໍ່? ທາງໝົດສົມ. ເຫັນແລ້ວ ເຫັນແລ້ວ. ວິຊາການເພິ່ນວ່າເຫັນແລ້ວ. ວິຊາການໃຫຍ່ເພິ່ນຕີ. ເອົ້າ ສຸກໃສ່ວ່າຊິເອົາຫອຍເມືອນີ້. ເອົ້າ ຜູ້ຈະເມືອບໍ່? ເອີ ໄປຈີ່ເບິດຕົວໃຫຍ່ນີ້ ຕາຍ. ເອົາຂຶ້ນເຕ້ນີ້ ມັນບໍ່ທັນຕາຍດອກນີ້. ຕາຍແລ້ວ. ໂອ້ ບໍ່ເຫຼືອແລ້ວປານນີ້ນະ. ບໍ່ບອກເວີຍ. ເສັດ ສຸກເອີຍ ບໍ່ໄດ້ເອົາເມືອແລ້ວນີ້. ບໍ່ຍາກ ບໍ່ຍາກ ໄປລົງໃໝ່ຫັ້ນ. ເອີ ລົງໃໝ່ຊະນີ້ ມັນຈຸດຈີ່ເລີຍ. ມີຢູ່ດອກ ສະບາຍລ້ຽງ. ໂອ້ ບໍ່ທັນແລ້ວ ຢູ່ໄຟເນາະ. ເອີ. ນີ້ເອົາເມືອໃຫ້ແຕ່ເມຍກິນ ບໍ່ໄດ້ຕາຍລະ. ໂອ້ຍ ເຈົ້ານີ້ລະບາດມືຈະເລີຍ. ຈີ່ເບິດຊະ. ຈີ່ເບິດເລີຍໂລດນະ. ງຸມໃໝ່ ງຸມໃໝ່. ກະເທີນເລີຍເດ້.